ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເນາະ. ຕື່ນເຊົ້າມາກໍໄປຫາຫົດ ຫົດຜັກຫົດຕົ້ນໄມ້ພີ່ນ້ອງເອີຍ ຕອນເຊົ້າເນາະ. ບັນຍາກາດຢູ່ທົ່ງໄຮ່ທົ່ງນານີ້ແຫຼະ ຂ້າງເຮືອນ ຂ້າງໜອງສະ ອາກາດເຢັນຢູ່ພີ່ນ້ອງ ແຕ່ວ່າເຢັນບໍ່ແຮງປານໃດ. ຖ້າແມ່ຈູດຂີ້ເຫຍື້ອຄວັນກຸ້ມໆ. ໂອ້ ກໍເອົາຫຼາຍແທ້ ຫົດແລ້ວເດ້ວານນີ້. ໃສ່ຝຸ່ນອີກບໍ່? ໃຜໃຫ້ໃສ່ຝຸ່ນອີກ? ໃສ່ຝຸ່ນ ໃສ່ຝຸ່ນອີກຊະບໍ່? ຫົດຫຍັງນີ້? ຫົດຜັກ ຫົດຜັກ. ໂຮຍຝຸ່ນບໍ່ບັດນີ້? ໂຮຍຝຸ່ນແລ້ວບໍ່ແລ້ວນີ້? ຮະ? ຜັກບົວເຮົາກຳລັງງາມ ເຫັນບໍ່? ຝຸ່ນຂີ້ໝູ ປູກຕົ້ນມະເຂືອນຳບໍ່ນີ້? ມັນໃສ່ຫຼາຍແທ້ຕົ້ນຜິກນີ້ ມັນກໍຕາຍ. ຝຸ່ນຂີ້ໝູນີ້ລະ. ຕົ້ນຜິກ ຕົ້ນຂຶ້ນຊ່າຍ. ຜັກບົວກຳລັງງາມເນາະ. ຍັງໄດ້ເລີ່ມທາງໃຫ້ແຖວນີ້ເລີ່ມແປນແລ້ວແຫຼະພີ່ນ້ອງ ເລີ່ມແປນແລ້ວ. ຕ້ອງຫົດຫຼາຍ ຫົດໄປຈາດໆໄປແລ້ວກໍແລ້ວ ເພາະວ່ານຳ ຄັນແມ່ນມື້ແລງຈັ່ງຫົດ ຄັນແມ່ນຫົດຕົ້ນໝາກພ້າວ ເພິ່ນຫົດກໍໄດ້. ແລ້ວຈະຕົ້ນໝາກພ້າວ ຕົ້ນໝາກພ້າວກຳລັງງາມ. ໃສ່ຝຸ່ນເຂົ້າໄປ ໃບຂຽວຂຶ້ນມາເລີຍ ສີໃບຂຽວຂຶ້ນມາ ຕົ້ນມ່ວງກໍແຕກຍອດທັນທີເລີຍ ໃສ່ເຂົ້າໄປ ແຕກຍອດເລີຍ. ປູກໄວ້ພີ່ນ້ອງເອີຍ ເພື່ອອະນາຄົດໄດ້ກິນໝາກກໍມີ ດູແລມັນດີ ໃສ່ຝຸ່ນຕະຫຼອດ. ເຂົາມາເຮັດຄວັນອົບຄວັນອ້າວລະບາດນີ້ ຈູດຂີ້ເຫຍື້ອ. ຕົ້ນພ້າວຕົ້ນທີ່ໃຫຍ່ກວ່າໝູ່ ຕົ້ນນີ້ແຫຼະພີ່ນ້ອງ ໃຫຍ່ກວ່າໝູ່ຕົ້ນ. ໃບມັນເລີ່ມອັນນັ້ນອອກມາແລ້ວ. ກຸ້ມໆ. ແມ່ເຖົ້າເຮັດແຕ່ຄວັນກຸ້ມໆບໍ່? ຕັ້ງມາ ຫົດຕົ້ນ ໝາກນາວ 10 ໜ່ວຍຫັ້ນນະ. ດອກໝາກນາວເຮົາກະຫາກະເລີ່ມໃຫຍ່ພີ່ນ້ອງ ແຕ່ວ່າມັນຄືບໍ່ເຫັນເປັນດອກ ແຕ່ເກົ່າມັນກະຈະເປັນດອກຕະຫຼອດ ແຕ່ວ່ານີ້ຍັງບໍ່ທັນເປັນ ມີແຄ່ 10 ໜ່ວຍນີ້ແຫຼະ. ຮະ? ມີແຄ່ 10 ໜ່ວຍຕອນນີ້ ສາມ 11 ຜູ້ໃດ? 11 ໜ່ວຍບໍ່? ອັນນີ້ກໍສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ເຫັນບໍ່? ທາງເໜືອໜ່ວຍໜຶ່ງ. ໂອ້ 12 ໜ່ວຍ. ສາກຫຼັງຄວັນອົກຄວັນອ້າວພີ່ນ້ອງ ຫົດຜັກຫົດຕົ້ນໄມ້ ຍັງຢູ່ສອງສາມຕົ້ນເທົ່ານັ້ນກໍແລ້ວ. ຝຶກອອກກຳລັງກາຍຍາມເຊົ້າ ໃຫ້ເດັກນ້ອຍແຂງແຮງ. ຕື່ນມາກໍໄດ້ອອກກຳລັງກາຍ ມັນກໍແຂງແຮງ ໄດ້ຍືດເສັ້ນຍືດສາຍເນາະ ອອກກຳລັງກາຍກ້າມເນື້ອ. ຖືວ່າແລ້ວພີ່ນ້ອງເອີຍ ຫົດສວນ. ແດດສ່ອງຕາ. ໄປໃສ? ເດັກນ້ອຍເພິ່ນວ່າເຫັນງູຊັ້ນ ງູຫຍັງ? ຕິງຢູ່ບໍ່? ໂອ້ ຂຽວໂຍນໄປໃສ່ໄຟພຸ້ນ. ສວດເອົາກາງມັນນະ ສອດເຂົ້າໄປ. ໝາກຫຸ່ງເຮົາກໍປິດໄປນຳແລ້ວ ເຫຼືອຢູ່ສີ່ ໄປ ໄປເຜົາ. ເຫັນງູ. ແດດອອກແລ້ວພີ່ນ້ອງເອີຍ ບາດ ພິງແດດຍາມໜາວເນາະ ໂອ້ຍ ເຢັນສະບາຍເລີຍ. ພິງແດດຍາມໜາວ ເຂົາກໍຍັງປ່ອຍງົວປ່ອຍຄວາຍອອກມາແຊວໆແລ້ວພີ່ນ້ອງເອີຍ. ມັນຄືບັນຍາກາດຢູ່ທ້ອງທົ່ງນາ ມັນຄືຊົນນະບົດ ຫຼືວ່າບ້ານນອກເຮົາເອງພີ່ນ້ອງເອີຍ. ເຮືອນສະໄໝ 40-50 ປີກ່ອນທາງຝັ່ງໄທ ຍັງມີງົວມີຄວາຍໃຫ້ເຫັນຢູ່ ນຳຫຼັງກັນອອກມາຫາກິນຫຍ້າ. ພາບບັນຍາກາດແບບນີ້ເນາະ ມັນກະຫາເບິ່ງໄດ້ຍາກ ຖ້າຢູ່ທາງຕ່າງປະເທດມັນບໍ່ມີໃຫ້ເຫັນແລ້ວ ບັນຍາກາດທ້ອງທົ່ງນາແນວນີ້ເນາະ ຫຼືວ່າຢູ່ໃນເມືອງກຸງ ຢູ່ໃນເມືອງໃຫຍ່ ມັນກະບໍ່ມີອີກແລ້ວ ເພາະ າະວ່າແນມໄປທາງໃດກໍມີແຕ່ຕຶກເນາະ ມີແຕ່ຕຶກ ມີແຕ່ລົດ ມີແຕ່ຄອນກຣີດຫັ້ນນະ ມີແຕ່ປ່າຄອນກຣີດ. ໝາກສີດາພີ່ນ້ອງ ໂອ້ ຄືຊິໝານແທ້ ໄດ້ໜ່ວຍບັກໃຫຍ່. ໂອ້ ໝານແຕ່ເຊົ້າ ຕື່ນມາກໍໄດ້ເລີຍ ໃຜບໍ່ເຫັນນີ້ ຕາບໍ່ດີອີກແລ້ວ ໃຜກໍບໍ່ເຫັນ. ມົດແດງກໍຫຼາຍເດ້ ກຳລັງເປັນໝາກນ້ອຍຊອນມາເລື້ອຍໆ ພີ່ນ້ອງ ແຕ່ວ່າບໍ່ຫຼາຍ ແຕ່ພໍໄດ້ກິນ. ຂອບຄຸນທຸກໆກຳລັງໃຈພີ່ນ້ອງເອີຍ ທີ່ເຂົ້າມາຮັບຊົມບັນຍາກາດຢູ່ຖຽງໄຮ່ຖຽງນາ ຢູ່ທ້ອງທົ່ງນາ ຢູ່ບ້ານເຮົາ.